ST ໄດ້ມີການຮ່ວມໃຈບັນເທົາຄວາມທຸກຍາກປີ 3. ເຊິ່ງວ່າງານນີ້ເພິ່ນໄດ້ມີການຈັດຂຶ້ນໂດຍບໍລິສັດ ST ຮ່ວມກັບທະນາຄານ ST ແລະ ບໍລິສັດຄັງເຊັນເຄນໂກ ເນັດເວີກ ຈຳກັດ ໃນການຮ່ວມບໍລິຈາກເຄື່ອງນຸ່ງຫົ່ມ, ອາຫານແຫ້ງ, ອຸປະກອນການສຶກສາ ເພື່ອມອບໃຫ້ກັບຄອບຄົວທີ່ທຸກຍາກ ແລະ ໃນມື້ນີ້ເຮົາກໍມີສະກຸບພິເສດທີ່ໃຫ້ຜູ້ຊົມໄດ້ມີການຕິດຕາມຮັບຊົມນຳກັນ. ນີ້ທີມຂ່າວໂທລະພາບ MV ລາວ ໄດ້ເອົາພາບບັນຍາກາດໂຄງການ ST ຮ່ວມໃຈບັນເທົາຄວາມທຸກຍາກປີ 3. ໂຄງການດັ່ງກ່າວແມ່ນຈັດຂຶ້ນໂດຍບໍລິສັດ ST ກັບທະນາຄານ ST ແລະ ບໍລິສັດຄັງເຊັນເຄນໂກ ເນັດເວີກ ຈຳກັດ ຮ່ວມບໍລິຈາກເຄື່ອງນຸ່ງຫົ່ມ, ອາຫານແຫ້ງ, ອຸປະກອນການສຶກສາ ເພື່ອໄປມອບໃຫ້ຄອບຄົວທຸກຍາກ. ສະໜັບສະໜູນໃຫ້ແກ່ບ້ານພູໂຮງ ເມືອງທ່າປາງທອງ ແຂວງສະຫວັນນະເຂດ ມູນຄ່າ 48,536,000 ກີບ. ສະໜັບສະໜູນໃຫ້ແກ່ບ້ານພຸດຕະພາບ ເມືອງທ່າປາງທອງ ແຂວງສະຫວັນນະເຂດ ມູນຄ່າ 43,936,000 ກີບ. ສະໜັບສະໜູນໃຫ້ແກ່ບ້ານມອງວິໄລ ເມືອງນອງ ແຂວງສະຫວັນນະເຂດ ມູນຄ່າ 68,532,000 ກີບ. ມອບເງິນສົດ 10 ລ້ານກີບ ໃຫ້ສ້ອມແປງອາຄານໂຮງຮຽນ. ສະໜັບສະໜູນໃຫ້ແກ່ບ້ານໂຫຼະ ເມືອງນອງ ແຂວງສະຫວັນນະເຂດ ມູນຄ່າ 23,392,000 ກີບ. ມອບເງິນສົດ 5 ລ້ານກີບ ຍັງສ້າງຫ້ອງນ້ຳສອງຫ້ອງ ກັບນ້ຳບາດານໜຶ່ງບໍ່ ໃຫ້ໂຮງຮຽນດັ່ງກ່າວ ມູນຄ່າ 15 ລ້ານກີບ. ໃນວັນທີ 9 ຫາວັນທີ 12 ທັນວາ 2016 ໃຫ້ກຽດມອບໂດຍທ່ານ ໄຊຍາ ໄຊສຸລິວົງ ຮອງປະທານສະພາບໍລິຫານທະນາຄານ ST ແລະ ຄະນະ. ກໍຖືວ່າເປັນອີກໜຶ່ງໂຄງການດີເນາະທ່ານຜູ້ຊົມ ທີ່ວ່າທາງດ້ານ ST ໄດ້ມີການມອບໃຫ້ແກ່ປະຊາຊົນລາວ ຜູ້ໃດທີ່ວ່າມີຄວາມທຸກຍາກ ແລະ ກໍໄດ້ຮັບການຊ່ວຍເຫຼືອຈາກໂຄງການດັ່ງກ່າວນັ້ນເອງ.